ຢາຫຍ້າ ຢາມັນ ຫຍ້ານີ້ ດຽວຫຼົກເອົາ ມາໃຫ້ມັນລຸກກ່ອນເດ້. ແມ່ນຫັ້ນແຫຼະເນາະ. ນີ້ບໍ່ ສຸດຈາກຫຼັກກົກນີ້ບໍ່? ໂດຍ. ມານີ້ບໍ່? ອ້ອມມານີ້ບໍ່? ໂດຍ ອ້ອມນີ້. ໂອ້ ໜ້ອຍດຽວເນາະ. ສວນກ້ວຍເພິ່ນບໍ່ນະ? ອັນນີ້ບໍ່ ຕົງຂ້າມກັນໄປນີ້ບໍ່? ໂດຍ. ນີ້ຂຶ້ນໄປນີ້ຂອງນ້ອງອອນ. ລາວປູກກ່ອນຂ້ອຍເລີຍ ແຕ່ມັນຢາກຊິເຕັ້ນລົງ ເຫັນມັນແດດຊ່ວງລາວປູກນະ. ມັນບໍ່ງາມເດ້ ມັນເຮັດໃຫ້ມັນເຮົາຍັງແຕ່ຕົ້ນນີ້ກັບຕົ້ນນັ້ນ ປີໜ້າອີກຕັດ. ແຄ່ວ່າມັນເປັນຮົ່ມແລ້ວມັນບໍ່ງາມເນາະ. ໂດຍ. ໂຕນີ້ເດ້ຊະ ໄມ້ຫວ້ານີ້ ໂຕນີ້ ໃຫຍ່. ໂອ້ ລາວກໍຖອນຄັກອີ່ຫຼີອັນນີ້ເນາະ. ຖອນອອກ ມັນກົງແລ້ວກໍ ພີ່ນ້ອງເນາະ ບັນຍາກາດລົມເຢັນ ປ້າ ເໝາະສຳລັບທາງຖຽງນານ້ອຍ ໂລ່ງເນາະ ບໍ່ມີຜາແອ້ມ ໂລ່ງໂຈ່ງໂປ່ງເລີຍພີ່ນ້ອງເນາະ. ໂອ້ຍ ເອົາເນາະ ພາພີ່ພານ້ອງມາປ່ຽນບັນຍາກາດນຳກັນ ມື້ນີ້ກັບພີ່ນ້ອງເນາະ ຢູ່ສວນມັນຂອງທາງນ້ອງສອນເນາະ. ຕັ້ງແຕ່ພຸ້ນແຫຼະພີ່ນ້ອງເອີຍ ຕັ້ງແຕ່ນ້ອງເພິ່ນໄດ້ກົ່ນມັນໄປຂາຍເນາະ ຫຼັງຈາກນັ້ນກໍບໍ່ໄດ້ມາຕິດຕາມເບິ່ງເລີຍເນາະ ສຳລັບທາງວຽກສວນມັນຂອງທາງນ້ອງສອນເນາະພີ່ນ້ອງເນາະ. ເອົາ ມື້ນີ້ກໍຖືວ່າມາເບິ່ງນີ້ກໍນີ້ແຫຼະພີ່ນ້ອງເອີຍ ເພາະວ່າທາງນ້ອງເພິ່ນກໍເປັນຄົນຂະຫຍັນອີກຄົນໜຶ່ງ ສວນມັນເນາະ ໄດ້ທຶນແດ່ກໍບໍ່ຫຼາຍ ປີທີ່ຜ່ານມານີ້ກໍຫາກຄ່າເຂົາເຈົ້າພອດແປງຮ່ອງ ແລ້ວກໍປູກໃໝ່ ເບິດພໍດີເງິນລາວກັບພີ່ນ້ອງເນາະ. ແຕ່ວ່າປີນີ້ທາງນ້ອງເພິ່ນອາດຈະພູມໃຈຢູ່ເນາະ ຕາມທີ່ເວົ້າມານີ້ ເພາະວ່າປີນີ້ນີ້ປູກມັນນີ້ ໂອ້ ງາມເຫັນທັນຕາເລີຍວ່າຊັ້ນເນາະ. ເອົາ ເວົ້າແລ້ວກໍຢາກຮູ້ຢາກເຫັນຄືກັນແຫຼະພີ່ນ້ອງເນາະ. ດຽວໄປຮັບໄປຊົມເບິ່ງນຳກັນເນາະພີ່ນ້ອງເນາະ. ເອົາ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມ ຢູ່ຖຽງນີ້ແຫຼະພີ່ນ້ອງເນາະ. ໂອ້ຍ ຖຽງກັນເນາະ ໂລ່ງໂຈ່ງໂປ່ງຢູ່ແທ້ນີ້ ນອນມັນຊິບໍ່ເຢັນຄັກປານບໍ່ນີ້ເນາະ. ເອົາ ຢູ່ສວນມັນພີ່ນ້ອງເອີຍເນາະ. ອັນນີ້ກໍນະ ມັນກຳລັງຂຸດ ມັນເຂົາເຈົ້າອັນນີ້ເນາະ. ໂອ້ ໄປພຸ້ນແຫຼະພີ່ນ້ອງເອີຍ ປູ້ ນ້ອງສອນເນາະ ຍ່າງນຳໜ້າໄປແລ້ວ. ດຽວຍ່າງໄປເບິ່ງນຳກັນເນາະ. ນ້ອງເພິ່ນວ່າປີນີ້ມັນນີ້ງາມ ໂອ້ຍ ພູມໃຈຫຼາຍປີນີ້ວ່າຊັ້ນເນາະ. ເອົາ ໂອ້ ຊິແມ່ນຄືນ້ອງເພິ່ນແຫຼະນີ້ເນາະ. ອັນນີ້ດິນໃກ້ກັນແລ້ວ ງາມແຮງ ງາມຫຼາຍ. ໂອ້ ບາໂທ້ ແລ້ວນີ້ພີ່ນ້ອງເນາະ. ອັນນີ້ຄຸກບົກອັນນີ້ເນາະ ມັນຄືເຫຼື້ອມແທ້ ຊິບໍ່ມີແລ່ນບໍ່ຢູ່ເທິງ ຄືວ່ານະເນາະ. ໝາກບ່າເລີ່ມເປັນໝາກ ມີກະຮອກ ມີກະແຕໄດ໋ພີ່ນ້ອງເອີຍເນາະ. ໂອ້ ແໜງໜໍ່ໄມ້ ຄັກເດ້ນີ້. ໂອ້ ໂອ້ ມີອັນນີ້ໂລນີ້ເນາະ. ອໍ ຕົວຫາກະຫຼຸດອັນນີ້ເນາະ ລ່ອງນີ້ກະເບິ່ງພີ່ນ້ອງເອີຍ. ໂອ້ ເນາະ ຖືວ່າອາຍຸສ່ຳນີ້ມີຄວາມຮັບຜິດຊອບ ແລະ ຍຶດຖືອາຊີບຂອງຕົວເອງໄດ້ສ່ຳນີ້ ກະຖືວ່າສຸດຍອດແລ້ວພີ່ນ້ອງເນາະ. ຖືວ່າເພິ່ງພາຕົວເອງໄດ້ ຢ້ຽມເລີຍ. ໂອ້ ນ້ຳແທງຕີນ ເພື່ອຊິຫາຄົນມາຟອດ ແລ້ວກໍມາຊິປຸກນີ້ພີ່ນ້ອງເອີຍ ບໍ່ແມ່ນງ່າຍໆເດ້ນີ້ເນາະ ຖ້າບໍ່ເອົາໃຈໃສ່ດີຫຼໍ. ໂອ້ ງາມເນາະ ປໍ ຄັກອີ່ຫຼີນີ້. ມັນຕາຍ ໂອ້ຍ ຢາກຍິ້ມ. ຕາຍ ເອົາເນາະ ບຸກມາສວນ. ໂອ້ ມີຫຍັງຊັ້ນນະ? ໂອ້ຍ ຕັດອອກເລີຍເນາະ. ສະບາຍດີ. ໂດຍ ເອົາເນາະ. ເ ຜູ້ເນາະ ຖ້າພໍ່ລາວເຮັດຫຍັງຊະນະ? ນີ້ແຫຼະ ອອກລຳມັນນີ້. ເອົ້າ ຄືຕັດອອກແບບນີ້ນະ? ຕັດອອກແລ້ວ ມັນບໍ່ໄດ້ເປັນປານໃດເດ້. ໂຕນີ້ນີ້ຄືເຮົາຕັດອອກເລີຍອັນນີ້ເນາະ. ໂດຍ. ອ່ະ ໂອ້ ໄລ່ອອກອັນນີ້ເນາະ. ຫຼາຍ ມີແຕ່ເສຍທຳມະດານີ້ ບັດຍາມມັນລຸກຊ້າອີກເດ້ ຄັນເຮົາບໍ່ໄດ້ເສຍ ມັນ ເຮົາເສຍໄວນີ້ ມັນກໍບໍ່ໄດ້ລຸກແຫຼະ. ໃສ ມັນຮອດໃສອັນນີ້ ນ້ອງສອນ? ພຸ້ນ ຮອດພຸ້ນ ຮອດ. ໂອ້ ສະບາຍດີພໍ່ເດີ. ເນາະ ໄປຍ່າງເລາະເບິ່ງກ່ອນເຮົາເນາະ. ໂດຍ. ໂອ້ ງາມເນາະ. ໂດຍ. ນີ້ຫາກໍເລີ່ມເດ້ນີ້. ຢູ່ຂ້າງພຸ້ນຍັງບໍ່ໄດ້ປົງ. ປົງແຕ່ຂ້າງນີ້ ເບື້ອງນີ້. ເບິ່ງຍ່າງເລາະເບິ່ງກ່ອນ ມັນຮອດໃສ. ແຕ່ວ່າຄູນີ້ສູງ ໝາກຫົວນີ້ບໍ່ເວົ້າແລ້ວແບບນີ້ນະ. ໂດຍ. ຫົວໃຫຍ່ແບບນີ້ນີ້. ໂອ້ ແພງ ຂ້ອຍພອດປີນີ້. ປີກາຍນີ້ ທັງມັນເຮັດຢູ່ນີ້ແດ່ ມັນບໍ່ໄດ້ແພງປານໃດ ແບບຄັ້ງນີ້ຍົກອັນນັ້ນຊື່ ຍົກປະຊື່ເດ້. ເພາະວ່າປີນີ້ກໍຮູ້ສຶກວ່າຮ່ອງມັນກໍສູງເນາະ. ໂດຍ ໄຖລອຍຍົກຮ່ອງປີນີ້ ໝົດ 3 ລ້ານ 2. ອັນເຮັດຮ່ອງນີ້ບໍ່? ໂດຍ 2 ແສນ ຂ້ອຍຊື້ອາຫານໃຫ້ລາວກິນອີກ. ແບບລາວກໍດີໃຈນະ ເຫັນເຮັດວຽກເຮົາໄດ້ກິນນ້ຳຫວານ ໄດ້ອາຫານກິນ ລາວກໍມີແຮງແຫຼະ ມີກຳລັງໃຈເຮັດໃຫ້ເນາະ. ໂດຍ. ພໍຈັ່ງວ່າລາວເຮັດຮ່ອງງາມເນາະ. ໂດຍ ລາວເຮັດກໍມ່ວນແຫຼະ. ແມ່ນແຫຼະ ຊື້ນ້ຳຊື້ໃນໃຫ້ບໍ່ເນາະ. ໂດຍ ຊື້ອາຫານໃຫ້ລາວກິນ. ແຖວນີ້ກໍແມ່ນ ແມ່ນບໍ່? ໂດຍ. ຮອດໃສນີ້? ຮອດພຸ້ນ ບ່ອນພຸ້ນແຫຼະ. ໂອ້ ຫຼັກ ໄປຍ່າງເລາະເບິ່ງກ່ອນ. ໂດຍ ຢູ່ຂ້າງພຸ້ນຍັງບໍ່ໄດ້ປົງ ຂ້າງໜຶ່ງບໍ່ໄດ້ປົງ ຂ້າງໜຶ່ງປົງແລ້ວ. ອັນນີ້ຫຍັງສະ ໜອງສະບໍ່ນີ້ນະ? ໂຕໃດ? ໜອງ. ໜອງບໍ່? ມີນ້ຳຢູ່ບໍ່ນີ້? ບໍ່ມີ. ບົກລະ. ໂດຍ. ນີ້ມັນປົງແຕ່ຂ້າງໜຶ່ງ ຂ້າງນີ້ກຳລັງເລີ່ມປົງເດ້. ເຮົາປູກຕາມຫຼັງເດ້ ໂຕນັ້ນເຮົາປູກກ່ອນ. ແຖວນີ້ຈະປູກນຳຫຼັງແຖວນີ້ເນາະ. ໂດຍ. ເບິ່ງນີ້ ມັນກໍເລີ່ມປົງ. ໂອ້. ແບບປູກ ມັນບໍ່ມີຝົນຕົກ ມັນແບບມັນຢາກຊິແຫ້ງໆແດ່. ຢູ່ຂ້າງພຸ້ນປູກກ່ອນເຮົາກໍເລີຍນະ. ແຖວນັ້ນປູກກ່ອນເຈົ້າບໍ່ນັ້ນນະ? ຂອງເຂົາຈັ່ງວ່າງາມເນາະ. ໂດຍ. ມັນປົງຂຶ້ນເລີຍ. ແຕ່ມັນ ນີ້ບໍ່ ສຸດຈາກຫຼັກກົກນີ້ບໍ່? ໂດຍ. ມານີ້ບໍ່? ອ້ອມມານີ້ບໍ່? ໂດຍ ອ້ອມນີ້. ໂອ້. ໜ້ອຍດຽວເນາະ. ສວນກ້ວຍພຸ້ນບໍ່ນະ? ຢູ່ຂ້າງພຸ້ນເອື້ອຍຂ້ອຍເດ້. ໃຊ້ຍ່າງໄປເບິ່ງພຸ້ນກ່ອນ. ຂອງທາງອັນນ້ອງອອນບໍ່? ໂດຍ. ເອົາໄປເບິ່ງຂອງນ້ອງອອນນຳກໍໄດ້ຊະເນາະ ໄດ້ມາເລີຍ. ໂອ້ ໄດ້ເສຍຫຍ້າ. ເບິ່ງນີ້ ມັນອອກນີ້ ໂອ້. ກຳລັງເລີ່ມອອກເນາະ. ໂດຍ ເບິ່ງນີ້. ໂອ້ ຄັກແລ້ວນີ້ເນາະ. ໂອ້ 100 ລ້ານໄດ້ປີນີ້. ໂອ້ຍ ໄດ້ 100 ລ້ານນີ້ນະ ບໍ່ຢາກຢູ່ແລ້ວບ້ານນະ. ເອົ້າ ບໍ່ໄປໃສ? ເອົ້າ ກໍມັນບໍ່ຮອດເດ້. ປີກາຍນີ້ກໍຍັງ 9 ລ້ານ 5 ມັນຕາຍແທ້. ສູງສຸດມັນເປັນກໍສູງສຸດອັນນັ້ນ 18 ລ້ານ. ສູງເດ້ ສ່ຳນັ້ນເດ້. ບໍ່ ມັນເຈົ້າເລີ່ມອອກຫຼາຍນີ້ ຄັນວ່າມັນຕາຍກໍແບບວ່າສຳບໍ່ຫຼາຍເນາະ. ໂດຍ. ນີ້ມັນງາມເດ້ນີ້. ປີກາຍນີ້ ໂອ້ ເຫັນເອົາປູກລຳນະ. ຊຸມອ້າຍມາຖ່າຍຕອນນັ້ນນະ ໂອ້ ຫຼາຍໆ ມັນຕາຍ. ນີ້ອ້ອມມານີ້ນີ້ເນາະ. ນີ້ພີ່ນ້ອງ ປີນີ້ອອກໝົດ ນີ້ງາມ. ນັ້ນກໍເຮົາເອົາຈັກທາງອາຈານຊື້ໃຫ້ຕັດນັ້ນ. ເຄິ່ງທາງກົກບ້ານນີ້ແມ່ນໝົດບໍ່? ໂດຍ. ອ້ອມໝົດເລີຍບໍ່ແຜງນີ້ນະ? ໂດຍ. ອໍ ໜ້ອຍດຽວນີ້ແຫຼະ ບ້ານເຮົາ. ໂອ້ຍ ເປັນເສດຖີບາດນີ້ແຫຼະນີ້. ຈັກຊິເສດຖີແນວໃດ ເຮັດຈັກໄດ້ປີ ມີແຕ່ ບໍ່ກວ້າງເນາະຜູ້ ແຖວນີ້ ໄລ່ມາພີ້ພີ່ນ້ອງຜູ້. ໄດ້ກຸມແຕ່ຊື້ເຂົ້າກິນນີ້ຄູ່ປີ. ແບບເຮົາຊິເຮັດໄຮ່ກໍບໍ່ໄຫວເຫັນ ແບບພໍ່ກໍບາງເທື່ອກໍມັນຖືກມືມັນແລ້ວ ຖືກມືມັນເຮັດ ເຮັດ ຖືກມືມັນກໍເມົາ ກໍເມົາແຫຼະມັນ. ອັນນີ້ເຂົາວ່າ ຖືກມືມັນບໍ່ໄດ້ເມົາເຈີ ມັນເຮັດເອີຍວຽກ. ຄັນມັນເມົາກໍແລ້ວເອີຍ ຮອດເປັນອາທິດເປັນເດືອນພຸ້ນ. ໃສຫ້ອງນ້ອງອອນຢູ່ໃສ? ນີ້. ອໍ ຍັງບໍ່ໄດ້ເສຍຫຍ້າ. ໃສນະ? ໂດຍ. ອັນນີ້ວ່າຕົງຂ້າມກັນໄປນີ້ບໍ່? ໂດຍ. ນີ້ຂຶ້ນໄປນີ້ຂອງນ້ອງອອນ ລາວປູກກ່ອນຂ້ອຍເລີຍ ແຕ່ມັນຢາກຊິເຕັ້ນລົງ ເຫັນມັນແດດຊ່ວງລາວປູກນະ. ແຕ່ຂ້ອຍປູກປຶບ ປະມານອີກ 3 ມື້ ມັນແດດແຮງແລ້ວ ວິດນັ້ນຝົນຕົກເລີຍ ຂ້ອຍນີ້ແຫຼະມັນຈຶ່ງອອກ ມັນຈະງາມເນາະ. ເອີ ມັນຈຶ່ງອອກ ອັນວ່າເລີຍ ບັດຂອງລາວບັດຄືບໍ່ຄ່ອຍງາມເນາະ. ໂດຍ ບໍ່ກັບຫຍ້າກໍລົກແດ່ເນາະ. ໂດຍ ຫຍ້າກໍຫຼາຍແດ່ ຂອງນ້ອງອອນນີ້ຊິແມ່ນຫຍັບລົງໄປພຸ້ນເນາະ. ໂດຍ ໂອ້ ແມ່ນຫຍັງຊະນີ້ ນີ້ລືມປູກນີ້ ຍັງແຖວດຽວນີ້. ເອົາປັກໃສ່ ເສຍດາຍ ມັນເປັນ ມັນຕິດເນາະ. ໂດຍ ມັນຕິດຢູ່ແລ້ວ ຝົນຕົກ ແຖວນີ້ ໂອ້ ແຖວນີ້ເຈົ້າທັນໄດ້ໃສ່ຢູ່. ຢ່າເນຍ ຢ່າມັນ ຫຍ້ານີ້ ດຽວລົກເອົາ. ມາໃຫ້ມັນລຸກກ່ອນເດ້. ແມ່ນຫັ້ນແຫຼະເນາະ. ໂອ້ ເນາະ ເອົາ ມາຕິດຕາມເບິ່ງຮອບນີ້ເນາະ. ໂອ້ ພີ່ນ້ອງ ອັນໃຊ້ເວລາປູກນີ້ຈັກມື້ນີ້ເນາະ? ໃຊ້ເວລາປູກນີ້ ເຮົາປູກ ເຮົາເບື້ອງໜຶ່ງຢູ່ພຸ້ນກໍເປັນອາທິດແລ້ວກໍພໍ. ປູກພັງນັ້ນບໍ່? ໂດຍ ຢູ່ພັງນີ້ເຮົາຈ້າງເຂົານະ. ພັງນີ້ນະຈ້າງເຂົາເຈົ້າ? ໂດຍ ມື້ລະແສນ. ອັນວ່າຢູ່ພຸ້ນນະປູກກັບພໍ່ສອງຄົນ? ໂດຍ ຢູ່ພັງເບື້ອງທີ່ມັນເກີດກ່ອນນະ. ອໍ ມັນເປັນກ່ອນຕົ້ນນະ. ແບບຢູ່ພັງນີ້ເຮົາປູກຕຳຫຼັງຍັງບໍ່ມີຕົ້ນມັນເດ້ ຂາດຕົ້ນມັນເດ້ ເຮົາຍັງໄປຂໍນຳເຂົາເດ້. ຍັງຂາດ ເລີຍລໍແດ່ຈັກໜ້ອຍທາງນີ້ເນາະ. ໂດຍ ຍັງບໍ່ມີຕົ້ນມັນເດ້ ຕົ້ນມັນມັນຕາຍໝົດແລ້ວ ຕາຍໝົດແລ້ວປີກາຍນີ້ ກໍເລີຍບໍ່ມີມັນປູກ ກໍເລີຍຖ້າໃຫ້ໄດ້ຕົ້ນມັນກ່ອນ ໄປຊວນໝູ່ໄດ້ກຳໜຶ່ງກໍພໍ. ໂຮມໄວ້ ແຄ່ວ່າໄປເອົາແຮງ ໄປເອົາແຮງໝູ່ກໍຂໍຕົ້ນມັນມາເລີຍ. ໂດຍ ບໍ່ມີຕົ້ນມັນເລີຍ ເລີຍບໍ່ໄດ້ປູກເດ້. ແລ້ວປີນີ້ເລີຍຈັ່ງລໍຢູ່ນີ້ເນາະ. ໂດຍ ອັນວ່າຈັ່ງອັນລໍຖ້າ. ໂດຍ ນະ ຄັນມີເຮົາປູກແລ້ວແຕ່ເຫິງແລ້ວ. ນີ້ຍັງຖ້າ ເທື່ອກໍໝູ່ເພິ່ງຕັດຕຳລັງແລ້ວຫັ້ນ ຂໍນຳເຂົາເລີຍຕົ້ນມັນເດ້. ເພິ່ນກໍເອົາໃຫ້ສອງສາມມັດ ເຮົາກໍໄດ້ປູກເລີຍ ພໍໄດ້ໃຊ້. ໂອ້ ເນາະ ສະແດງວ່ານີ້ປູກພາກັນເຮັດເອົາເອງເລີຍເດ້. ໂອ້ ນີ້ຈ້າງເນາະ. ໂດຍ ຈ້າງເຂົາເຈົ້າມື້ລະແສນ. ໂດຍ ໄປ ເຮົາຍ່າງເລາະລົງໄປພຸ້ນກໍໄດ້. ໝົດລ້ານເກົ້າຈ້າງມື້ນັ້ນ. ເບິດລ້ານເກົ້າ. ໂດຍ ໂອ້ ຊື້ອາຫານໝົດຈົນຮອດແລງຢູ່ເດ້. ຈົນແລ້ວພຸ້ນແຫຼະເນາະ. ເອີ ຊື້ອາຫານກໍເທົ່າໃດແຫຼະ 700,000 ຂ້ອຍຊື້. ຊື້ແນວຢູ່ແນວກິນນີ້ບໍ່? ໂດຍ ບໍ່ ຊື້ແຕ່ອາຫານ 700,000 200,000 ຫັ້ນຂ້ອຍຊື້ນ້ຳຫວານເດ້ ເພາະວ່າເຂົາ 10 ຄົນເດ້. ເອີ ເຂົາ 10 ຄົນ. ໂອ້ຍ ຄັນມັນໂລ່ງແບບຊີ້ນີ້ ມີເວລາຫາສັບຫຍ້າອອກນີ້ໄຄແນ່ເນາະ. ໂດຍ ຄັນມັນຂຶ້ນມາຫຼາຍເອົາບໍ່ທັນເດ້ນີ້. ໂດຍ ນີ້ເຮົາເວົ້າເຮົາສັບເລີຍຫັ້ນ ຖ້າໃຫ້ມັນຂຶ້ນຫຼາຍກ່ອນ ບໍ່ໄຫວອີກ. ໂອ້ ບໍ່ໄຫວຫຼອກ ບັດຂຶ້ນຫຼາຍ. ນີ້ຈັກທາງລຸງອາຈານໃຫ້ຕັດ ຕັດໂຕນີ້. ອັນທາງອັນຈັກຫັ້ນບໍ່? ໂດຍ ຈະຕັດຫຍ້າແຖວນີ້ບໍ່? ໂດຍ ນີ້ຕັດໂຕນີ້ແຫຼະ ຕົ້ນໂຕນີ້ແຫຼະ. ຈັກທີ່ເຂົາຊື້ໃຫ້ ຈັກສະຕິງນະ. ກົກນີ້ບໍ່? ໂດຍ ລົ້ມລົງເລີຍນີ້ເນາະ. ລົ້ມ. ອໍ ຈັກຄືວ່າບໍ່ໄດ້ໃຫຍ່ປານໃດ ກໍລົ້ມກົກໄມ້ໃຫຍ່ໄລ່ເນາະ. ໂດຍ ມັນກໍລົ້ມໄດ້ ເຖິງມັນຈະນ້ອຍ ມັນກໍເປັນເຫຼັກ. ຍັງແຕ່ກຽນບາດນີ້ເນາະ. ໂດຍ ກຽນເອົາໄວ້ເຮັດໄຟພື້ນຈຸ. ອໍ ລົ້ມເລີຍເນາະ ປາງງ່າງເລີຍ. ຄືຄົນຄືກັນ. ເຖິງມັນຊິນ້ອຍສ່ຳໃດ ແຕ່ມັນຈິດໃຈດີ ມັນກໍຄືກັນຫັ້ນແລ້ວ. ແມ່ນບໍ່ ເຮົາເວົ້າ ມັນໃຫຍ່ສ່ຳໃດ ມັນເຮັດຮົກນີ້ ມັນເຮົາຈົນບໍ່ງາມ. ເອີ ເລີຍຕັດລົງຊະເນາະ. ໂດຍ ມັນບໍ່ງາມເດ້ ມັນເຮັດໃຫ້ມັນເຮົາຍັງແຕ່ຕົ້ນນີ້ກັບຕົ້ນນັ້ນ ປີໜ້າອີກຕັດ. ແຄ່ວ່າມັນເປັນຮົ່ມແລ້ວມັນບໍ່ງາມເນາະ. ໂດຍ ໂຕນີ້ເດ້ຊະ ໄມ້ຫວ້ານີ້ ໂຕນີ້ ໃຫຍ່ໂພດນີ້ເນາະ. ເຊຍມຽນ ແມ່ນແບບຊິເຮັດເຮືອນ ບາງເທື່ອ ໂອ້ ໄດ້ເງິນ ໄມ້ເສັ້ນໄມ້ຫຍັງໄດ້ເດ້ນີ້. ແພງ ເຂົາເອົາຕັດດຽວນີ້ ໄມ້ຫວ້ານີ້ແພງ. ແມັດໜຶ່ງ 35,000. ອັນນີ້ໄມ້ຫຍັງຊະ ອັນເຮົາຢຽບອັນນີ້ນະ? ໄມ້ຫຍັງ? ໄມ້ເຂົາເຮັດພື້ນນີ້ແຫຼະ. ອັນວ່າ ຄັນວ່າເຮົາເຮັດເສັ້ນກໍໄດ້ຄືກັນບໍ່ນີ້? ໄດ້ ຖ້າເຮັດໄມ້ເສັ້ນນີ້ ໄດ້ ໄດ້ນີ້ ມັນບໍ່ງາມນະ ແຕ່ວ່າໄມ້ເນື້ອອ່ອນເນາະ. ມັນບໍ່ງາມ ມັນບໍ່ງາມ ພໍໃຫ້ຕັດຖິ້ມ ມັນຂີ້ລ້າຍ. ບໍ່ ຄັນວ່າເຮັດແບບຄືເຮືອນຄົວເຮືອນຫຍັງນະ ໄດ້ຢູ່ ແກ້ໄຂນະ. ໄດ້ ນີ້ເຈົ້າຕັດນີ້ ເຮັດໄມ້ເສັ້ນນີ້. ແຕ່ເຮົາຢ້ານຈັກເຮົາຕາຍແນ່. ບໍ່ໄດ້ຫຼອກຈັກເຈົ້ານະ. ບໍ່ໄດ້ ຂ້ອຍຢ້ານມັນຕາຍຈັກໜ້ອຍ. ຂະໜາດຕັດນີ້ ໂອ້ ເຮົາຍັງຄອຍຊົ່ວໂມງໜຶ່ງພຸ້ນ ຂ້ອຍໃຫ້ມັນພັກຜ່ອນຈຶ່ງຕັດມາໃໝ່. ນອກໄດ້ຕິ. ເບິ່ງນີ້ ເຮົາຕັດກິ່ງມັນນີ້ແນ່ ເບິ່ງນີ້ ເຮົາຕັດໃສ່ຈັກໝົດ ເຮົາຢ້ານມັນນອກຊິໜ້ອຍ ມັນຕາຍ ຕາຄະລຸ ພໍແຮງແລ້ວ ໂຕຕັດໃສ່ຜ້ານີ້ໝົດມືແລ້ວ. ນີ້ເຮົາຄອຍພໍແຮງອີກ ໂອ້ຍ. ເນາະ ໄປ ສາຍຍ່າງໄປພຸ້ນລະ ອ້ອມໄປພຸ້ນກ່ອນບາດນີ້. ນີ້ມັນເພິ່ງເກີດໃໝ່ໝົດ ເກີດໃໝ່ເນາະ. ໄດ້ຢູ່ ມັນປົ່ງຫຼາຍເນາະ. ໂດຍ ມັນຕາຍນີ້ ໂອ້ ປີນີ້ກູຊິໄຫ້ລະ ບໍ່ໄດ້ເຮັດອີກປີໜ້າ ບໍ່ມີແນວຊິປູກເລີຍເດ້. ໂອ້ ປີນີ້ງາມເດ້ນີ້. ເນາະ ນີ້ຄັ້ງນີ້ເຮົາເພິ່ງປູກ ຄັ້ງນີ້ຮອດພຸ້ນເພິ່ງປູກ. ໂອ້ຍ ເພື່ອຊິກົນນີ້ກໍ ໂອ້ ແລ້ວເນາະ ພໍຈັ່ງວ່າຫາແຮງກັນເນາະ. ໂດຍ ຫຼາຍ ໂອ້ຍ ມັນເຮົາໜ້ອຍດຽວນະ ໂຕບໍ່ເຫັນມັນເຂົາກວ້າງຫັ້ນ ຊ່ຳໂຮງງານ. ໄປເຫັນແລ້ວກໍຢ້ານກ່ອນແລ້ວບໍ່? ໂດຍ ຂະໜາດເຈົ້າເບິ່ງມັນເຂົາຍັງເຈົ້າຢ້ານ ເຂົາວ່າ. ແມ່ນລະ ນີ້ເບິ່ງ ເພິ່ງອອກໝົດ ເພິ່ງມັນແຕກໝົດເດ້. ມັນກຳລັງເລີ່ມແຕກໝົດ. ເຈົ້າກໍເຮັດຮ່ອງງາມເນາະ ເຮັດຄູເຮັດຮ່ອງ. ເກມເຮັດໃຫ້ ເຮັດຮ່ອງສູງຊິນີ້ ມັນນີ້ຫົວໃຫຍ່. ໂດຍ ເວລາກົນກໍງ່າຍ. ເກມເຮັດໃຫ້ເດ້. ເຮືອນຂ້າງໆເຮືອນຂ້ອຍນະ. ລາວເຮັດຊ່ອຍ. ຜູ້ອື່ນເຂົາຢາກໄດ້ 4.5 ລ້ານ ແຕ່ຂ້ອຍບໍ່ມີເງິນພອດ ຂ້ອຍກໍເລີຍບໍ່ໄດ້ພອດ. ອັນນີ້ເພິ່ນເອົາເທົ່າໃດຊັ້ນ? 3 ລ້ານ. 3 ລ້ານເນາະ. ໂດຍ. ໂອ້ ເນາະ ໂອ້ ແລ້ວກໍຖອນຄັກອີ່ຫຼີອັນນີ້ເນາະ. ຖອນອອກ. ຖອນອອກ ມັນປົງແລ້ວກໍກີບ ລາຍໆ ລີວ. ມັນບໍ່ຄັກ ມັນບໍ່ອອກ. ມັນໃກ້ໂຮງງານນີ້ພີ່ນ້ອງເອີຍ ນີ້ແຫຼະ ໂຮງງານນັ້ນວ່າ ທາງອາເຈືອງມາເຮັດວຽກຂັບລົດ ໂດດ 4-5 ມື້ໂດດເຮັດ ບໍ່ໄດ້ເງິນຈັກກີບ. ໃຊ່ ເຈືອງຂັບລົດເປັນແລ້ວບໍ່? ນີ້ເດ້ ເປັນແລ້ວລາວ ລາວວ່າຂັບເປັນແລ້ວ ແຕ່ວ່າຄ່າແຮງງານບໍ່ໄດ້ຈັກກີບ ເຂົາເຈົ້າບໍ່ໃຫ້. ເປັນຟຣີ. ຢູ່ນີ້ແຫຼະ ນີ້ໂຮງງານຕາໜ່າຍແລ້ວ ຍັງບໍ່ເບິດຢູ່ມັນກໍເນາະ. ໂດຍ ໂອ້ຍ ມັນຊິໝົດແນວໃດມັນເຂົາຮ້ອງ. ເຂົາເຈົ້າກໍຍັງຂົນເຍື່ອຍໆມາຢູ່ເນາະ. ໂດຍ. ໂອ້ຍເນາະ ກວ້າງເດ້ນີ້ພີ່ນ້ອງເອີຍ ສຸດຍອດນີ້. ເອົ້າ 100 ລ້ານບໍ່ຢູ່ຫຼອກປີໜ້ານີ້. ໂອ້ຍ ຄັນ 100 ລ້ານ ຄືຊິບໍ່ຢູ່ແລ້ວບ້ານຊິແລ້ວນະ. ບໍ່ຢູ່ຊິໄປໃສ ເອົາເມຍບໍ່? ເອີ ເຮີ້ຍ ມັນໂຕນີ້ໄດ້ 100 ລ້ານ ຂ້ອຍຢ້ານລະ. ໂອ້ ບໍ່ຮູ້ຈັກລະ ໂລມັນມະຫາພັນ ໄດ້ຈັກຊ່ຳນັ້ນ ເສດຖີເລີຍແລ້ວ. ອັນນີ້ ໂອ້ ຂາຍປີໜຶ່ງໄດ້ 9 ລ້ານ 8 ລ້ານ. ໂອ້ ງາມໆ ເງິນໝົດແລ້ວ ບັນຊີຍັງຢູ່. ວ່າບັນຊີ ເງິນມັນ ເງິນຫັ້ນໝົດແລ້ວ ບັນຊີເງິນຫັ້ນຍັງ ແຕ່ເງິນບໍ່ມີຫວາ? ເງິນບໍ່ມີ ເງິນໝົດແລ້ວ. ນີ້ແຫຼະ ຍັງສອງກົກນັ້ນແຫຼະ ຊິຕັດປີໜ້າກັບກົກໂຕນີ້. ກົກໂຕນີ້ບໍ່ເຈົ້າວ່ານະ? ປີໜ້າບໍ່ຈັ່ງຊິຕັດ? ປີນີ້ຕັດບໍ່ທັນ ມັນປູກແລ້ວເນາະ ມັນຫັກທັບບໍ່ໄດ້ແລ້ວເນາະ. ດຽວມັນຂີ້ລ້າຍອີກ ມັນເຮົາລຸກຕື່ມ. ໂອ້ ເຫັນມັນເກີດແບບນີ້ແລ້ວ ໂອ້ຍ ດີໃຈບໍ່? ມັນບໍ່ເປັນກິນຢາໝາກ ມັນວ່າດີໃຈ ມ່ວນເຮັດ. ເພາະວ່າມັນ ເຫັນມັນແລ້ວຕາຍຕາຄືໂລະໝົດ. ໂອ້ ຄືປີກາຍນີ້ຂ້ອຍຈັກຊິເວົ້າແນວໃດເລີຍ. ຈະວ່າ ເອີ 50 ລ້ານ ເອີ ເຂົາວ່າ 50 ລ້ານນີ້ ເຂົາຊິເອົາເມຍເລີຍ. ຈັກ 50 ລ້ານຊິໃສ່. ເອີ ນີ້ຂະໜາດມັນໂຕນີ້ ເບິ່ງນີ້ ຕາຍແລ້ວໂຕນີ້. ບໍ່ ນີ້ຍັງອອກຫຼາຍຢູ່ຂອງລາວເນາະ. ລາວປູກກ່ອນຂ້ອຍເລີຍ. ຂ້ອຍຍັງບໍ່ໄດ້ປູກນີ້ ມັນລາວເປັນໝົດແລ້ວ. ມັນໂຕນີ້ນະ ມັນໃຫຍ່ຊ່ຳນີ້ໝົດແລ້ວ. ແຕ່ເກືອບມັນຂ້ອຍຊິຕາມທັນ ເຫັນແບບຂ້ອຍປູກຍາມຝົນຕົກເດ້. ດີນີ້ເນາະ. ງາມມັນເຂົາ. ໂອ້ ຄັກໆໆ ຂຶ້ນນີ້ວ່າໄດ້ນີ້. ໂອ້ຍ ບໍ່ວ່າ ໂອ້ຍ ງາມເດ້ເນາະ. ໄປຊະເຮົາເນາະ. ໂດຍ. ເມືອບາດນີ້ພີ່ນ້ອງເອີຍ ຂຶ້ນໄປນີ້ແມ່ນຫຍັງຊະນ້ອງ ເຂົ້າໄປລົງອີກບໍ່? ບໍ່ມີຫຍັງ ປ່າລົກທຶກ. ເປັນປ່າບໍ່? ນີ້ແຫຼະ ຫຍັງນະ ເຄິ່ງອັນນັ້ນຄາຍ ເຂົາ ບໍ່ແມ່ນນະ ຜີພາສານະ ເຂົາສ້າງຊື່ນະ. ເອີ ເປັນປ່າລົກທຶບແບບນີ້ແຫຼະ ມີແຕ່ໄມ້ໃຫຍ່ແບບນີ້ ຫາຢູ່ຫາກິນນີ້ເນາະ. ໂອ້ ເຫັນກວາງບ່ອນນັ້ນ ໃຫຍ່ ກວາງ ກວາງ. ໂອ້ຍ ມີກວາງຫວາ? ໂອ້ ໃຫຍ່ ປະມານໄດ້ຊ່ຳນີ້ ຊ່ຳເສົານີ້ ສະແດງວ່າແມ່ມັນນີ້ເນາະ. ໂຕແມ່. ໂອ້ ຄັນໄດ້ນັ້ນເນາະ. ໂອ້ ມັນກໍຄັກແລ້ວ. ບໍ່ ມືມັນບໍ່ຢາກໃຫ້ໄດ້ແນ່ ບັດເຮົາຮ້ອງພໍທີ່ຈັບປືນຈັບລູກຊອງນັ້ນ ບັດບໍ່ມາ ຄັນມັນມາເລະໂລດມັນນັ້ນ. ໄດ້ເຫິງແລ້ວບໍ່? ບໍ່ໄດ້ເຫິງ ປະມານ 3 ມື້ນີ້. ເຈົ້າວ່າມັນກໍຢູ່ແຖວນີ້ໄດ້ຊະເນາະ. ຫາຢູ່ຫາກິນແຖວນີ້ແຫຼະ ແຖວນີ້ແຫຼະ ບໍ່ໄດ້ໄປໄກ ບໍ່ໄປໄກດອກ ເບິ່ງ ຢູ່ຕາມຫ້ວຍຕາມຮ່ອງແຖວນີ້ແຫຼະເນາະ. ເອີ ສຽງຫຍັງ? ສຽງນົກ ເນາະ. ເອີ ເອົາ ຫັ້ນແຫຼະພີ່ນ້ອງເອີຍ ພາພີ່ພານ້ອງມາຊົມສວນມັນຂອງທາງນ້ອງສອນ. ອັນນີ້ຊ່ຳໜຶ່ງເດີພີ່ນ້ອງເອີຍ ອີກປະມານເດືອນ 2 ເດືອນຈັ່ງມາເບິ່ງ ກຸບເລີຍບາດນີ້. ໂດຍ ປົ່ງມານີ້ ມັນຊິຄັກກວ່ານີ້. ໄປສາວເມືອເນາະ. ໂດຍ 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 ສະບາຍດີເດີ. ໄປພີ່ນ້ອງເອີຍ ບໍ່ໄດ້ເມືອ ອັນນີ້ກ່ອນ ເພື່ອໄປຊຽງຊື້ຜັກມາໃຫ້ທາງນ້ອງສອນນີ້ ມາເອົາຢູ່ລົດ ຈອດໄວ້ຢູ່ເຮືອນພຸ້ນແຫຼະ. ໂອ້ຍ ຈັກຊິຊື້ເຮັດຫຍັງ? ຜັກກະຫຼ່ຳກັບຜັກກາດຂາວ ເອົາໄວ້ຕົ້ມລວກ. ອ້າຍກິນກໍໄດ້ ກິນ ໄປເຮົາເມືອອີກ. ຮະ? ເມືອພັກຜ່ອນອີກ. ໄປ ພໍດີແລ້ວເນາະ ມັນອັນນັ້ນແຫຼະ ຈັ່ງວ່າຈັ່ງຄຸຍນຳກັນ. ໂດຍ ອັນນີ້ເຂົາເຈົ້າບໍ່ໄດ້ນອນລະວ່ານີ້ເນາະ? ນອນ ກາງຄືນນີ້ເດ້. ເອີ ນອນບໍ່? ເອົ້າ ນັ້ນເດ້ ຢູ່ລຸ່ມນັ້ນເດ້ ເຂົານອນ. ນອນຢູ່ໃສນະ? ນະ ຢູ່ລຸ່ມນະ ນອນຢູ່. ໂອ້ ມີຫຍັງນີ້ ນອນຢູ່ນີ້. ເຂົາບໍ່ໄດ້ນອນທົ່ງ ບາງເທື່ອກໍຢ້ານຄົນຂີ້ລັກເດ້. ນອນຢູ່ນີ້. ຢ້ານໂຈນມາບໍ່ຈັກ ມັນເອົາແນວທີ່ເຮົາຢາກໄດ້ຫັ້ນ. ເອົ້າ ຄືບໍ່ນອນຢູ່ເທິງພີ້ນະເນາະ? ຍາມມັນ ມັນນອນ ຍາມນີ້ກໍມັນນອນເທີເນາະ. ຍາມນີ້ກໍມັນນອນ ມັນນອນເຝົ້າມັນ ເຝົ້າສວນກ້ວຍມັນ. ເອີໆໆ ຢ້ານໂຈນ ຢ້ານຫຍັງ ໃຜຊິຮູ້ໂຈນ ຂະໜາດມັນເຮົາກໍຍັງໂຈນຢູ່ ໃຜຊິເວົ້າ ຖ້າເອົາແລ້ວກໍແລ້ວ ເນາະ. ເອົາ ນອນເຝົ້າເນາະ. ໂດຍ ໄປສາວເນາະ. ໂດຍ ໄປໜ້ອຍ ທາງຫົວເຮືອນ. ອໍ ສຸກກະເທສອນ ສຸກ ໂອ້ຍ ກ້ວຍຫວຽດເນາະ ແພງ ແພງ ກ້ວຍຫວຽດບໍ່ນີ້? ເອີ ມັນຂາຍຢູ່ຫວຽດເດ້. ເນາະ ມັນບໍ່ໄດ້ຂາຍຢູ່. ເອົາ ມາຮອດຮຽບຮ້ອຍພີ່ນ້ອງເນາະ. ໂອ້ຍ ເອົາ ໄປເບິ່ງສວນມັນ. ໃສ່ ເອົາ ໂອ້ຍ ຮະ ເອົາລະ ເອົາລະ ເອົາໄວ້ໃສ່ຕູ້ເຢັນ. ໄວ້ຕົ້ມ ແຕ່ໄມ່ໃຊ່ແຕ່ເພື່ອອາຍເຈົ້າ. ສະບາຍດີ. ໂດຍ ໂດຍ ເອົາຊະເນາະ ດຽວ ໂດຍ ມີໂອກາດຮອບໜ້າຮອບໃນ ຖ້າວ່ານ້ອງເພິ່ນວ່າງກໍຊິຊວນໄປ. ໂດຍ ໂດຍ ຕາດສະແລນ. ໂດຍ ຂອບໃຈຫຼາຍໆເດີ. ຕາດສະແລນ ປ๊ູດ ພີ່ນ້ອງເອີຍ ໄປຫຼິ້ນນຳກັນເນາະ. ໄປ ກໍຊິໄປເບິ່ງຄືກັນຕັດຊາຍແດນ ມັນເປັນແບບໃດເນາະ. ໂດຍ. ເອົາເບິ່ງລຸ້ນມື້ອື່ນເດີຊະເດີ. ໂດຍ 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 ສະບາຍດີເດີ ເນາະ. ພີ່ນ້ອງເນາະ ຖ້ານ້ອງເພິ່ນວ່າງກໍດຽວຈັ່ງ ເອົາໄມ້ມາໃຫ້ອ້າຍແດ່ ດຽວພາໄປຕາດຊາຍແດນພີ່ນ້ອງເນາະ ໄປຫຼິ້ນໄປທ່ຽວນຳກັນ ໄປເລາະເບິ່ງເນາະ ເພາະວ່າເຮົາມີຖົງຍັງຊີບ ທີ່ວ່າມັດຊ່ອຍກັນຫັ້ນແຫຼະພີ່ນ້ອງເນາະ. ເອົາ ແຕ່ວ່າຄລິບນີ້ກໍຊິໄດ້ຂໍຈົບຄລິບລ່ຳລາອີກຄືເກົ່າຄືເດີມເດີພີ່ນ້ອງເນາະ. ບັດນີ້ກໍດຽວຈັ່ງມາຕໍ່ໃນກັນຄລິບໜ້າເນາະພີ່ນ້ອງເນາະ. ຄລິບນີ້ກໍພາພີ່ພານ້ອງໄປຮັບຊົມສວນມັນຂອງທາງນ້ອງສອນ ກຳລັງເລີ່ມງາມພີ່ນ້ອງເນາະ. ອີກເດືອນສອງເດືອນນີ້ ປ້າ ບໍ່ແມ່ນງ່າຍເດ້ພີ່ນ້ອງເນາະ ເປັນປ່ຽງຢູ່ເດ້ໃບມັນເນາະ. ຈັ່ງໃດກໍຕິດຕາມຮັບຊົມ ຕິດຕາມເບິ່ງນຳກັນອີກຕໍ່ໄປເນາະພີ່ນ້ອງເນາະ. ແຕ່ວ່າຄລິບນີ້ລາໄປກ່ອນພີ່ນ້ອງເນາະ ພົບພໍ້ກັນໃໝ່ ບາຍບາຍເດີພີ່ນ້ອງເນາະ ສະບາຍດີ.